ມາເຮັດຈັ່ງໃດວະ ຜະລຶກແທ້ວະ ໂກນປາ. ຂາຍໝາກພ້າວບໍ່? ຂາຍໝາກພ້າວບໍ່ນີ້? ແມ່ ແມ່ ແມ່ເຖົ້າ ແມ່. ເບິ່ງແມ່ເອົານ້ອງເນາະ ຮູ້ຄວາມແລ້ວເນາະ ສ່ຳນີ້ກໍໄດ້ ຜູ້ຍິງ ໄດ້ລູກສາວ ກໍຊິປະມານນີ້ແຫຼະເນາະ ລູກສາວ. ຂະໜົມອ້າຍຕຽງເອົາໃຫ້ຫັ້ນແຫຼະ ອັນນີ້ນະ. ໂດຍ. ມາມໆຊະລູກ ມາມໆຊະ. ຄວາມຮູ້ຄວາມນີ້ ພີ່ນ້ອງເອີຍ. ເບິ່ງວິຖີຊີວິດພີ່ນ້ອງ ພີ່ນ້ອງບ້ານນາດີ. ແມ່ນຫຍັງລະກໍອັນຟືນຫັ້ນນະ ຂ້ອຍບໍ່ຈື່ລະ. ເວົ້າພາສາ ພາສາບຣູແທງເຮົານີ້ ພາສາລາວເທິງແທງເຮົານີ້ ອຸ້ຍ ອຸ້ຍເນາະ. ອຸ້ຍ ຟັນນີ້ລະວ່າຟັນເນາະ. ໄປ ໄປເນາະ ໄປອຸ້ຍ ໄປ ໄປອຸ້ຍ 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 ຕຽມໜຶ້ງເຂົ້າ ໜຶ້ງເຂົ້າແຕ່ງກິນໃນຊ່ວງຍາມແລງ ວິຖີຊີວິດຍາມແລງ. ເພິ່ນກໍໄປຕັດເອົາຢູ່ປ່າພຸ້ນເດ້ພີ່ນ້ອງ ຕັດເອົາຢູ່ປ່າ ແລ້ວກໍແບກມາ. ບາງຜູ້ມີລົດໄຖກໍໃຊ້ລົດໄຖ ຜູ້ໃດບໍ່ມີລົດໄຖກໍບ່ານີ້ແຫຼະເນາະ ແບກເນາະ. ແມ່ນແຫຼະ. ຄືລະວະ ແມ່ນ້ອງນາວນີ້ ມື້ໜຶ່ງຄັນມີຕອກມີສັງກໍໄດ້ຮອດສາມສີ່ໜ່ວຍ ມື້ໜຶ່ງຫັ້ນນະ ໄດ້ສາມສີ່ໜ່ວຍ. ຄັນວ່າມີຕອກໄດ້ ເຮົາເລົ່າມ້ຽນໄດ້ ຄັນເລົ່າແນ່ ທອດແຕ່ສານນະເນາະ. ທອດແຕ່ສານກໍມື້ໜຶ່ງໄດ້ຮອດສາມສີ່ໜ່ວຍກໍມີ. ຄັນເລົ່າແນ່ເຮັດແນ່ກະມື້ລະໜ່ວຍ ໜ່ວຍປາຍ ປະມານນັ້ນ. ຍາກລູກແນ່ເນາະ. ໂອ້ ເບິ່ງເຕີຍເພິ່ນຕຽມເອົາມາສານຊາດໄດ້ນີ້ເນາະ. ຈັກແມ່ນໄປສັ່ງລູກເປັດມາຢູ່ນະ. ລູກເປັດອີກ. ໂອ້ຍ ປະ ທາງເຮົາແມ່ນ້ອງນ້ຳສົນໃຈຂະໜາດເລີຍ. ສົນໃຈອັນນີ້ ມັນງາມ. ສີມື ສີມືອັນນ່າ ຈາກຊາວບ້ານເນາະ ເປັນຜະລິດຕະພັນແຮນເມດຂອງຊາວບ້ານ. ໂອ້ ແນວງົວເຕັມຢູ່ນີ້ບໍ? ສວນຜັກສວນໝີ່ ແນວນີ້ສະບາຍກໍເນາະ ບໍ່ໄດ້ອອກຕະຫຼອກຕະຫຼາດເລີຍ. ເບິ່ງ ມັນສະອອນ ຖ້າໄດ້ຜັກປູກເອງຫັ້ນນະ ປູກເອງ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງ. ເດ້ ໂອ້ ຜັກອີ່ຫຍັງກໍມີເດ້ ກະລອກກະຫຼ່ຳ ມີເບິດເລີຍ. ກະຫຼ່ຳ ຢາກກະຫຼ່ຳກໍກິນກະຫຼ່ຳ ຢາກອັນນ່າ ຜັກກາດຊອມກໍປູກຜັກກາດຊອມ ຢາກຜັກບົວກໍປູກຜັກບົວ ຜັກສະຫຼັດກໍປູກສະຫຼັດ. ເພິ່ນສະອອນ ແມ່ນ້ອງນ້ຳສະອອນ ສະອອນ ແຕ່ວ່າຢູ່ເຮືອນມັນບໍ່ມີດິນ ດິນບໍ່ງາມ. ເຂົາເຮັດ ອັນນີ້ກໍປານງາມ ໂອ້ຍ ກໍດິນເປັນຂີ້ຫີນກ່ອນນີ້ນະ ເຫັນບໍ່ນີ້ ເປັນກ້ອນຂີ້ຫີນເຍີໆນີ້. ແຕ່ລະເຮືອນມີສວນຜັກເບິດເລີຍ. ມີເບິດ. ສວນນີ້ເຫາະ ອັນນີ້ກໍໄດ້ ເຮັດສວນຜັກອີກບໍ? ສວນຕົວນັ້ນ ຕົວນັ້ນ. ສວນ ໂອ້ ຢູ່ພຸ້ນສວນນະເນາະ. ໂອ້ ໄປຍ່າງລັດມາທາງນີ້ບໍ່ໄດ້ບໍ? ໄປ. ເດ້ ສະກະສວນນ້ອຍໜຶ່ງອີກໄດ້ຫັ້ນເດ້. ຝຸ່ນເພິ່ນຫຼາຍ. ຖືກ ໄປທາງນັ້ນ ໄປທາງນີ້ລະ ລອດໄປຕາມນີ້ລະ. ໂອ້ ຫ້ອງນ້ຳນີ້ຊິເຂົ້າໄດ້ຢູ່ບໍ່ນີ້? ຜູ້ຍິງເຂົ້າຟຣີ ສຳລັບຜູ້ຊາຍຍັງເກັບເງິນເດີ 2000. ເບິ່ງແມ ສວນຜັກເຂົາເຈົ້າແຕ່ລະສວນ ໂອ້ນ ນີ້ ຜັກກໍຄວາມງາມ ບໍ່ໄດ້ໃສ່ປຸຍເລີຍເດ້. ເບິ່ງຜັກບົ່ວເຂົາເຈົ້ານະ ຂີ້ງົວຂີ້ຄວາຍ ເບິ່ງໝາກຖົ່ວເຂົາເຈົ້ານະ. ແບບນີ້ແຫຼະ ມີຜັກສວນຄົວ ສະອອນ ສະອອນ ບໍ່ໄດ້ຊື້. ເອົ້າ ບໍ່ໄດ້ໄປເອົາຊ້ຳບໍ່ມື້ກີ້ນີ້? ມື້ກີ້ນີ້ຢາຍຂະໜົມ ບໍ່ມີເງິນຊື້. ມາ ມາເອົາໄວ້ ດຽວເບົາຈ່າຍໃຫ້ໄວ້. ບໍ່ມີເງິນຊື້ເນາະ. ເອີ ຢູ່ກັບໃຜລູກ? ຢູ່ກັບພໍ່ແມ່. ເອີ ມາ ມາ ຍັງເຈົ້າຜູ້ດຽວເນາະ ບໍ່ທັນໄດ້ເນາະ. ເຂົາຢາຍມື້ກີ້ນີ້ບໍ່ໄດ້ຊ້ຳບໍ່ລູກ? ບໍ່ ໄປຫາກົບ. ໂດຍ ໄດ້ລະກົບ? ໄດ້ໜ້ອຍ. ຢູ່ໃສ? ຢູ່ພຸ້ນ. ເອີ ໄປ. ອັນນີ້ເຮືອນໃຜຊະລູກ? ເຮືອນນ້ອງ. ເຮືອນນ້ອງ ເຮືອນເຈົ້ານີ້? ໂດຍ. ເອົ້າ ຢູ່ນີ້ແມ່ນໃຜຢູ່ ຢູ່ເຮືອນຫຼັງນີ້? ມີຈັກຄົນຢູ່? ບໍ່ຮູ້. ຢູ່ເຮືອນເຈົ້າຂຶ້ນມື້ກີ້ນີ້ຈັກຄົນຢູ່? ຄົນດຽວ. ຄົນດຽວເຈົ້າຫະ? ແມ່ນີ້ໄປຫົດສວນ. ເອີ ຢູ່ກັບແມ່ ແມ່ໄປຫົດສວນ. ໄປ. ຮະ? ໄປ ເອົາໃຫ້ຫຼານອັນໜຶ່ງ. ເອົາອີກຖົງໜຶ່ງ. ໄດ້ແລ້ວບໍ່ຂະໜົມ? ໄດ້ກິນແລ້ວ? ຕອບຄວາມຈິງວ່າໄດ້ກິນແລ້ວຫຼືຍັງ? ຮະ? ຜູ້ໃດໄດ້ແລ້ວແຫຼະ ຕ້ອງຕອບຄວາມຈິງໄດ໋. ນີ້ ຫຼ້ານີ້ບໍ່ໄດ້ ດຽວເອົາໃຫ້ນ້ອງອັນໜຶ່ງ. ເອົາໂຕນັ້ນລະ ໂຕນັ້ນລະ. ຜູ້ໃດໄດ້ແລ້ວແຫຼະ ບໍ່ໄດ້ໃຫ້ເດີ. ລູກກໍຍັງບໍ່ທັນໄດ້ບໍ? ເອີ ບໍ່ທັນໄດ້ ເອົາໃຫ້ສີ່ຄົນ. ໄດ້ແລ້ວບໍພຸ້ນນະ? ຍັງບໍ? ຄັນຍັງລອງມາ. ຜູ້ໃດໄດ້ແລ້ວລະ ບໍ່ແມ່ນມາເອົາອີກໄດ໋. ຢາຍເບິດບ້ານແລ້ວໄດ໋ ຮອບໜຶ່ງແຫຼະ. ບໍ່ໃຫ້ຕົວະເດີ ຜູ້ໃດຕົວະ ຜູ້ໃດຕົວະບາບ. ບໍ່ແມ່ນເອົາຮອບສອງອີກເວີຍ. ໝໍນັ້ນເດ້. ເອົ້າ ໄດ້ແລ້ວ. ຍັງ ເອົາໃຫ້ ນ້ອງອີລະ. ເອົາໃຫ້ນ້ອງ. ນະ ໃຫ້ນ້ອງ ມາຊຳລະຄ່າ ໄປ ຊຳລະ ຊຳລະຄ່າຂະໜົມ. ເອີ ເຄື່ອງມັນຢູ່ທາງໃນພີ້ເນາະ. ຜູ້ໃດຢາກມາອຸດໜູນລ້ຽງເດັກນ້ອຍ ກະສາມາດເດີນທາງເຂົ້າມາບ້ານນາດີເນາະ. ບໍ່ຈຳເປັນຕ້ອງຊື້ເນາະພີ່ນ້ອງເນາະ ເພາະວ່າຢາກໃຫ້ທຸກຄົນຫາໄດ້ມາສະໜັບສະໜູນ ສ້າງລາຍຮັບໃຫ້ກັບຊຸມຊົນເນາະ ມາຊື້ເອົາພາຍໃນບ້ານເພິ່ນເລີຍເນາະ. ໂອ້ ກະແລັມ ດຽວເຮັດ ເອົາຫຍັງເຮັດນີ້? ເອົາຫຍັງເຮັດນີ້? ສາລີ. ເອີ ໃສ່ໃຈຢູ່ບໍ່ເຮັດນີ້? ໃສ່ໃຈ. ເອີ ເອົາ ຊີມເບິ່ງດູ ແມ່ນ້ອງນ້ຳຊີມເບິ່ງ. ໄດ້ແລ້ວຂະໜົມຜູ້ນ້ອຍຫັ້ນ. ເບິດຈະຂະໜົມແລ້ວເນາະ? ເບິດຈະຂະໜົມນະເດ້. ເອີ້ນຈົນສາມສີ່ຮອບ ອາຍບໍ່ຕອບ. ເອົາ ບໍ່ໄດ້ຍິນ ຜູ້ໃດ? ໂອ້ ເຮັດແລ້ວຊິສະບາຍດີໄດ໋ນີ້ ມືຍັງຂັບລົດຢູ່. ຮູ້ຂ່າວແລ້ວບໍ່? ເຮັດໃດ? ຫຶ? ຂ່າວໃດ? ບັກຊຽງມັນຕາຍແລ້ວ. ເອີ ຮູ້ແລ້ວ. ເອົາ ທັກທາຍສະບາຍດີ ສະບາຍດີອ້າຍ. ໄປໃດມາ ອັນນີ້ຄືມາຄ່ຳມາມືດແທ້? ຄ່ຳມືດ ຍັງຕາເວັນຍັງສ່ອງດາກຢູ່. ໂອ້ ຕະແຫຼະ ຢ້ານວ່າ ແຊບບໍ່ກະແລັມ? ແຊບ. ດຽວໄປຫາຜູ້ສາວກ່ອນນະ. ສາວທາງໃດ? ນີ້ ສາວແມ່ຮ້າງ. ສາວແມ່ຮ້າງ. ໄປຫານ້ອງພອຍລະ. ນີ້ນະ ສາວແມ່ຮ້າງ. ເຮືອນຫຼັງນີ້ນະ. ເອີ ໄປ ໄປຫາສາວແມ່ຮ້າງກ່ອນ. ໂດຍ ໂອ້ນ ມາຈັບໃຫ້ແດ່ເຮີ້ຍ. ເອົາອີກຖົງໜຶ່ງເນາະ. ນ້ອງເປັນແມ່ຮ້າງກະບໍ່ໄດ້ຮ້າງຄືກະທໍ ຄືກະທໍຢູ່ ເນາະ. ໄດ້ຍິນເຂົາເວົ້າວ່າຜົວຂອງເຈົ້າຈາກໄປ ມີເມຍນ້ອຍ. ເອົາ ມອບໃຫ້ສຳລັບຄົນທີ່ ດຽວຈັກປີ ຖາມກ່ອນ ໃຫ້ແຕ່ເດັກນ້ອຍນະ ຈັກປີລະ? 2 ປີ. ເອົາ ກິນໃຫ້ໃຫຍ່ໃຫ້ສູງເດີຫຼ້າເດີ. ສາທຸ ຂໍໃຫ້ຫຼ້າໃຫຍ່ສູງເດີ. ສາທຸ ໃຫ້ໄດ້ຜົວໃໝ່. ໂອ້ຍ ສະອອນ ອາຍເຂົາ. ອໍ ຕະເບິ່ງແມ່ ເປົ່າຄັກໂດຍ ເຮັດແນວນີ້ເນາະ. ປາດ ໄປເອົາຟືນ. ເອົາ ເປັນຫຍັງມືຫະ? ຜ້າພັນ. ໂອ້ ກະດະກະດໍແທ້. ດຽວ ຜົວເມຍເດບໍ່ນີ້? ແມ່ນ. ຫອມແກ້ມໃຫ້ເບິ່ງແດ່ ຄັນເປັນຜົວເປັນເມຍດຽວອີ່ຫຼີ. ດຽວນີ້ຢ້ານແລ້ວ. ຫຶ? ຢ້ານແລ້ວ ບໍ່ໄດ້ ໄມ່ເປັນດຽວນີ້. ກາງຄືນບໍ່ຈັ່ງເປັນ ດຽວນີ້ບໍ່ເປັນ. ຖ່າຍຄລິບໃຫ້ອ້າຍເບິ່ງແດ່ເດີ. ຖ່າຍຄລິບອັນອ້າຍຊຽງຕາຍຫັ້ນບໍ່? ເປັນຈັ່ງໃດ ຕົວມຶງນີ້? ກະລົງປົກກະຕິຢູ່. ໄດ້ຢູ່ບໍ່? ໂດຍ. ໝານຢູ່ບໍ່? ກະບໍ່ຄ່ອຍປານໃດ. ບໍ່ຄ່ອຍປານໃດເນາະ. ໂດຍ ເພາະວ່າງານບໍ່ດຸ ບໍ່ມີງານ ແລ້ວກະບໍ່ມີ ນ້ອງບໍ່ມີເວລາຖ່າຍກະແມ່ນ ມັນເປັນຄອນເທັນເກົ່າໆ ແຕ່ວ່າບໍ່ໃຫ້ຂາດນະ ລົງສອງສາມມື້ລົງເທື່ອໜຶ່ງ ຢ່າງໜ້ອຍກະໃຫ້ມີຄລິບ. ໃຫ້ເຈົ້າໄອ້ຕຽງຄຳ. ອັນໃດ? ໜໍ່ໄມ້ ໝາກອຶ ອາບ້ອງ ບວບ ອາບ້ອງ ເອົາໄວ້ເມືອແກງ. ມີອາບ້ອງກັບມີອັນຫຍັງອີກ? ໝາກບວບ ອາບ້ອງແລະໜໍ່ໄມ້. ອ້າວ ກະເວົ້າພາສາລາວເທິງເບິດເລີຍນະ. ອາບ້ອງກັບໜໍ່ໄມ້ບໍ່ຄືດຽວເດ້ ອາບ້ອງຕ່າງຫາກ ໜໍ່ໄມ້ຕ່າງຫາກ. ແມ່ນບໍ່? ເພິ່ນເອົາຢູ່ສວນເດ້ ປ່າເພິ່ນຈະປູກເດ້. ເປັນປ່າ. ຊິໃຫ້ໃຜນີ້ ຈັບ. ຜູ້ສາວເດ້ນີ້ພີ່ນ້ອງ ຍັງໂສດເດີ. ມືສອງ. ໂສດເດີ ໂສດເດີ. ລູກໜຶ່ງແລ້ວ. ໂສດ ໂສດລູກໜຶ່ງ. ໂສດລູກຕິດ. ມາລູກເອີຍ ມາສະບາຍດີ ລູກຕຽງໄວ້. ສະບາຍດີ ປ້າ ໃຫ້ໄດ້ມືເພິ່ນ. ສະບາຍດີ ສະບາຍດີລູກ ບັດນີ້ຫາ. ສະບາຍດີກ່ອນລູກ. ບໍ່ທັນໄດ້ສະບາຍດີດຽວເລີຍໄດ໋. ເຊັດມືກ່ອນລູກ. ເຊັດມືກ່ອນອີກ. ອໍ ເຊັດມືກ່ອນ ມາ ມາ. ເອົາ ພໍ່ມັນມາພີ້ໄດ້ຈັ່ງສະບາຍດີເດ້. ເອົາ ສະບາຍເລີຍລູກ ບັດນີ້ ສະບາຍດີ. ເອີ ເກັ່ງຫຼາຍ ແນວນັ້ນລະເວີຍ. ກ້າມງາມໆ ລູກ ກ້າມງາມໆ. ສະບາຍດີງາມໆ ປິ່ນໄປຫາກ້ອງພຸ້ນລູກ. ເອີ ເກັ່ງຫຼາຍ ແນວນັ້ນລະເວີຍ ຈັ່ງໄດ້ກິນຂະໜົມນຳເວີຍ. ອັນນີ້ລະວ່າ ເຈົ້າໃຜເອົາໃຫ້ນີ້ລູກ? ລຸງຕຽງໃຫ້ບໍ່? ເອີ ເບິດ. ໃຫ້ແມ່ແກະໃຫ້ເດີ. ເຕັ້ນບໍ່ໃຫ້ເວົ້າ. ໂອ້ ໂອ້ຍ ບໍ່ໄດ້ຂາດ ບໍ່ໄດ້ຂາດດອກສາວນາດີເອີຍ. ຢ່າໄປຊີ້ລະ ຢ່າໃຫ້ເສຍຊື່ສາວນາດີ. ປູກຄອນເລີຍໄດ້ຄັນ ເວົ້າ. ອໍ ໄດ້ຄັນເລີ່ມແລ້ວ ລີລາແລ້ວ ຍິນສຽງເພງບໍ່ໄດ້ນະ. ປານຈະປານເປັນກຸ້ງແບບ ບັນຍາກາດພີ່ນ້ອງ. ເອົາ ມອບໃຫ້ເມຍຕໍ່. ເອີ ນີ້ ຂອບໃຈຫຼາຍໆເດີ. ຢາກຕັ້ງຊ່ອງບໍ່? ໂດຍ. ໄປ ເອົາໂທລະສັບອອກມາເລີຍ ເຮັດໃຫ້ຕອນນີ້ເລີຍ ນະຕອນນີ້ໂລດ. ອ້າວ ດຽວຕັ້ງຊ່ອງຢູທູບໃຫ້ນ້ອງຈ້ອຍໃໝ່. ຊ່ອງເກົ່າເພິ່ນເຂົ້າບໍ່ໄດ້ແລ້ວເນາະພີ່ນ້ອງເນາະ ເພິ່ນເຂົ້າບໍ່ໄດ້ ກໍເລີຍຊິໄດ້ຕັ້ງໃຫ້ເພິ່ນໃໝ່ເລີຍ ແລ້ວກໍໃຫ້ມາຕິດຕາມຊ່ອງໃໝ່ຂອງເພິ່ນເລີຍ. ດຽວບໍ່ຕຽງຄຳຂຶ້ນໃຫ້ເນາະ ດຽວບໍ່ຕຽງຄຳຕັ້ງຊ່ອງໃຫ້ນ້ອງຈ້ອຍໃໝ່. ຊ່ອງນີ້ກໍຊິເປັນຊ່ອງສ່ວນໂຕຂອງນ້ອງເພິ່ນເລີຍເນາະ ໃຫ້ເພິ່ນໄດ້ເລີ່ມເຮັດຄລິບ ເພາະວ່າບາງເທື່ອ FC ກໍວ່າຄິດຮອດເນາະ ບໍ່ເຫັນຄລິບນ້ອງຈ້ອຍລົງຢູທູບໄປຫຼາຍມື້ຫຼາຍວັນ ແລ້ວກະຄືຊ່ອງຢູທູບເກົ່າເພິ່ນຫັ້ນ ເຄື່ອງໂທລະສັບເພິ່ນຖືກລ້າງ ກໍເລີຍເຂົ້າອີເມວອີ່ຫຍັງບໍ່ໄດ້. ດຽວຕັ້ງໃຫ້ໃໝ່ເນາະ ແລ້ວກໍສູ້ໃໝ່. ເອີ ກໍແປັບດຽວໜຶ່ງດອກ ຊ່ອງຢູທູບແປັບດຽວ ເພາະວ່າດຽວ FC ຈາກບໍ່ຕຽງຄຳນາໄກກໍຄືຊິຫຼັ່ງໄຫຼໄປຄືເກົ່າຫັ້ນລະເນາະ. FC ທີ່ຕິດຕາມນ້ອງຈ້ອຍຢູ່ແລ້ວກໍດຽວໄປຕິດຕາມເພິ່ນເດີ. ແນວນີ້ ອ້າຍຊິບອກໃຫ້ມານັ່ງບົນແດດພີ້ ອ້າຍແພງເຈົ້າ. ອ້າວ ບັງ ໃຫ້ນ້ອງອັນນ່າ ຍົກຕົວຢ່າງວ່ານ້ອງເຂົ້າມາໃນແອັບຢູທູບເລີຍເນາະ ໃນແອັບຢູທູບເລີຍ ແລ້ວກະເຂົ້າຕົວບ່ອນຕັ້ງຄ່າຕົວນີ້ ເຂົ້າພວກນີ້ແຫຼະມາຫາຮູບໃສ່ ໂດຍ ຫາຮູບໃສ່ແລ້ວກໍຂຽນຊື່ ສ່ຳນີ້ແຫຼະ ແລ້ວກໍແລ້ວເນາະ ເພາະຊ່ອງມັນເປັນຊ່ອງຢູ່ແລ້ວ ມີແຕ່ເຮົາຈື່ ແມ່ນ ມັດເມວຊື່ ມີແຕ່ ໃນບໍ່ຖ່າຍ ສ້າງຊ່ອງ ສ້າງຊ່ອງ ດຽວໆໆໆ ໂອ້ຍເນາະ ຟ້າວແທ້ເນາະ. ເອົາຊ່ອງນີ້ເລີຍບໍ່ໄດ້ບໍ່? ເອົາຊ່ອງນີ້ແຫຼະ ຊ່ອງນີ້ແຫຼະ. ໃສ່ຊື່ເລີຍ. ແກ້ໄຂຊ່ອງນີ້ບໍ່ເອົາຊື່ອັນທີນີ້ ມີແຕ່ນ້ອງໃສ່ເລີຍເນາະ ຕົວນີ້ເນາະ ຊື່ ນ້ອງກໍໃສ່ເລີຍ ເປັນພາສາໄທໄປໂລດ. ຊິໃສ່ເປັນຫຍັງ ແລ້ວແຕ່ນ້ອງຊິໃສ່ເນາະ ຕົວນີ້ເນາະ ນ້ອງຈ້ອຍນ້ຳໜັກລະນ້ອຍວ່າຊີ້ນະ ນ້ອງຈ້ອຍຕົວເລັກວ່າຊີ້ເນາະ. ໂອ້ໂຫ ເລີຍນະ. ອັນນີ້ແລ້ວແຕ່ປ້າເຈົ້າຊິຢາກໄດ້ຊື່ແບບໃດ ແລ້ວມີແຕ່ເຈົ້າຄິດຊື່ແລ້ວເຮົາຕັ້ງໃຫ້ກໍໄດ້ ອັນນີ້ ເຮົາຂຽນໃຫ້ກໍໄດ້ ຄິດກ່ອນລະເນາະ. ແລ້ວແຕ່ເຈົ້າຊິ ບໍ່ຮູ້ວ່າຊິຕັ້ງຈັ່ງໃດ. ໃສ່ນ້ອງຈ້ອຍໄປກ່ອນເດີ. ໂດຍ ນ້ອງຈ້ອຍໄທນາດີ. ສາວນາດີ. ເຈົ້າຕັດສິນໃຈໃຫ້ນ້ອງແດ່ ຄັນເຈົ້າຕັດສິນໃຈແລ້ວນ້ອງໝັ້ນໃຈອະ. ຈົບຕົວນີ້ລະ. ທີ່ເຫຼືອກໍມີແຕ່ໃສ່ຮູບປົກໜ້ອຍເນາະ. ແມ່ນ URL ອີ່ຫຍັງຢູ່ນີ້ເບິດເນາະ. ແຕ່ຕົວນີ້ຮູບ ມີບໍ່ຮູບລາວ ຖ່າຍຕົວນີ້ເລີຍບໍ່? ແລ້ວແຕ່ ລອງເບິ່ງກ່ອນເນາະ. ໂດຍ ຮູບໃດກໍໄດ້ທີ່ລອງ. ແມ່ນ. ຄັນບໍ່ມັກກັນແລ້ວຈັ່ງປ່ຽນກໍໄດ້. ມັກຕອນໃດກໍປ່ຽນ ສົມມຸດເອົາຕົວນີ້ເນາະ. ຊື່ນີ້ເຮົາ ປ່ຽນໄດ້ ປ່ຽນໄດ້ເນາະ. ເອົາຕົວໃດ? ຮູບທາງຫຼັງ ໜ້າຈະເປັນ ຕົວນີ້ກໍໄດ້ນະ. ຊິຫຼາຍໂພດບໍ່? ທຳມະດາຕ້ອງເອົາແບບ ຕ້ອງແຕ່ງ ເຮັດແບບທຳມະຊາດເອົາໄປ ຮູບຫຼັງອັນນີ້ມັນນະ ມັນກໍຄືແດ່ ເພາະມັນນ້ອຍໆໜຶ່ງ ມັນເປັນແບບນັ້ນ. ຊັ້ນກະເຮັດເປັນປະເພດແບບ ຮູບເຈົ້າບໍ່ນີ້? ແມ່ນ. ໄກໆ ນີ້ຄືເປັນໄດ້ດິ ໄດ້ຊ່ອງຢູທູບເປັນຂອງຕົວເອງໄດ້ບັດນີ້. ດີໃຈນະພີ່ນ້ອງ ຄິດຮອດ FC ຄິດຮອດພໍ່ໆແມ່ໆນະພີ່ນ້ອງ ບໍ່ໄດ້ລົງຄລິບດົນແລ້ວ ແຕ່ວັນທີ 9. ມັນອາດຈະຍັງບໍ່ທັນຂຶ້ນເນາະ ຍ້ອນມັນ ອາດຈະບໍ່ມີສັນຍານເນາະ. ສັນຍານບໍ່ແຮງ. ໃສ່ຊື່ວ່າຈັ່ງໃດ? ຂ້ອຍຊິໄປຕິດຕາມຄົນທີໜຶ່ງ. ສ້າງເນື້ອຫາ ສາວຈ້ອຍບໍ? ສາວຈ້ອຍບ້ານນາດີ. ສາວຈ້ອຍ ນ້ອງຈ້ອຍສາວນາດີ. ນ້ອງຈ້ອຍສາວນາດີ. ໄດ້ຂະຫຍັນໜ້ອຍໜຶ່ງ ໄດ້ເຮັດໃໝ່ນີ້ ເຮັດໃໝ່ຕ້ອງຂະຫຍັນ ຂະຫຍັນເດີ ເພື່ອ FC ຊິໄດ້ເຂົ້າມາ ເພາະວ່າດຽວກໍແປັບດຽວໜຶ່ງດອກ ດຽວ FC ຄົ້ນຫາແລ້ວກໍແລ້ວ ເຮົານຳສະເໜີໃຫ້ສ່ຳນີ້ ແຊໃຫ້ 2-3 ບາດກໍໄດ້ລະ. ມີແຕ່ນ້ອງຖ່າຍຄລິບຕັດຕໍ່ລົງໂລດ. ບໍ່ມີສັນຍານປານໃດເນາະ. ມີແຕ່ຕາມເດີມ ມາໂພສ ຄວາມໝາຍວ່າ ຖ້ານ້ອງຖ່າຍຄລິບແລ້ວເຮັດແບບເກົ່າເລີຍແມ່ນບໍ່? ເຮັດແບບເກົ່າເລີຍ ເອົາລົງຢູ່ນີ້ເລີຍ. ນ້ອງຢາກເຂົ້າໃຈວ່າເວລາເຮົາຖ່າຍໃນກ້ອງຢູ່ໂປະ ກ້ອງກະໂປະຫັ້ນລະ ກໍເຮັດຄືເກົ່າ ມັນບໍ່ໄດ້ເດ້ຊະ ມັນຍັງບໍ່ມີໃນການລົງ ຕ້ອງໄດ້ລິງເລີຍ ໄມ້ແລ້ວ ເພາະລາວລ້າງເລີຍ ລ້າງໝົດເລີຍ ກໍມີແຕ່ອັບໂຫຼດ ອັບໂຫຼດຕົວນັ້ນນະ ແລ້ວກໍເອົາໂທລະສັບໜ່ວຍນີ້ຖ່າຍເລີຍ ສອງແບບ ເອົາຕົວນີ້ຖ່າຍກ່ອນກໍໄດ້ ແລ້ວກໍມີແຕ່ນ້ອງໄປໂຫຼດອັນນັ້ນໃຫ້ປ້າເດີ ໄປໂຫຼດອັນນ່າ ແອັບໂກໂປຫັ້ນນະ ແອັບໂກໂປ ໂກໂປຫຍັງ ໂກໂປ 12 ບໍ ໃສ່ໂຕ ເລືອກເອົາໂຕໂກໂປ 12 ຫັ້ນ ຕັ້ງຄ່າແລ້ວກໍແລ້ວເນາະ ມີແຕ່ຕາມນັ້ນລະ ດຽວອ້າຍມາງວດໜ້າ ອ້າຍຈັ່ງເບິ່ງໃຫ້ອີກ ເຮົາສຶກ ສາ ແຕ່ວ່າຄັນຢາກຖ່າຍລົງກ່ອນລະ ໂທລະສັບນີ້ຖ່າຍລົງກ່ອນ ພະຍາຍາມອັນນັ້ນເອົາເນາະ ມັນຈັ່ງ ບໍ່ຊັ້ນກໍມັນມີສາຍບໍ່? ສາຍ Type C ຕົວນີ້ກໍໄດ້ ແຕ່ວ່າມັນຕ້ອງເປັນສອງ ສອງທາງຄືດຽວກັນ ສອງທາງຄືດຽວກັນ ສະບາຍດີ ໂອ້ FC ເອົາລົງໂລດລະ ເອົາມືຖືຕົວນີ້ຖ່າຍກ່ອນກໍໄດ້ ເບິ່ງເປັນທັກທາຍ FC ກ່ອນ ຕັ້ງໃຫ້ແລ້ວເດີ ພີ່ນ້ອງເອີຍ ສາວຈ້ອຍຊິໄດ້ມີຊ່ອງເປັນຂອງຕົວເອງແລ້ວເດີ ຕົວນັ້ນລະ ເຂົ້າ YouTube ກັນເນາະ ເຂົ້າ YouTube ເລີຍ ຕົວນີ້ ມັນຍັງ ຍັງບໍ່ມີ ຍັງບໍ່ມີຮູບ ມີແຕ່ນ້ອງເອົາໃສ່ເອງນີ້ເດ້ ນີ້ພີ່ນ້ອງ ນີ້ ນ້ອງຈ້ອຍສາວນາດີ ເອົາເປັນສາວເລີຍບາດນີ້ ນີ້ເປັນສາວແລ້ວພີ່ນ້ອງ ກໍຕ້ອງກາບຂອບບຸນຂອບຄຸນອ້າຍຕຽງຫຼາຍໆເດີ ທີ່ມາຕັ້ງຊ່ອງ YouTube ໃຫ້ສາວຈ້ອຍ ພີ່ນ້ອງ ຕັ້ງກົງເຕີ ກໍຝາກຕິດຕາມສາວຈ້ອຍນຳເດີ ນ້ອງສາວຈ້ອຍບ້ານນາດີ ພີ່ນ້ອງ ນີ້ຊ່ອງໃໝ່ເນາະພີ່ນ້ອງເນາະ ດຽວຊິແປະລິງໃຫ້ທາງໃຕ້ຄອມເມັນເດີ ດຽວຊິແປະລິງນ້ອງຈ້ອຍໃຫ້ຢູ່ໃຕ້ຄອມເມັນເນາະ ຈັ່ງໃດກໍດຽວສົ່ງໄປທາງ Messenger ໃຫ້ອ້າຍ ໂດຍ ດຽວອ້າຍຊິ copy ລິງໃຫ້ FC ໄດ້ເຂົ້າໄປຕິດຕາມເລີຍເນາະ ໂດຍ ເອົາ ຂໍໃຫ້ຜ່ານໄວໆ ໂດຍ ເບິ່ງໃຫ້ຍອດຊົ່ວໂມງເພິ່ນຜ່ານໄວໆເດີພີ່ນ້ອງເດີ ຈະໄດ້ເຫັນນ້ອງຈ້ອຍທ່ອງໂລກ ທ່ອງຍຸດທະພົບ ມີອາວຸດໃໝ່ແລ້ວ ຟາດຟັນໃຫ້ດີ ຈັ່ງໃດກໍສູ້ໆເດີ ໂດຍ ສູ້ໆ.